ພື່ອເຮັດໃຫ້ໄດ້ຕາມຈິດໃຈ ແລະ ເຫດຜົນຄວາມຈຳເປັນໃນການປັບປຸງລັດຖະທຳມະນູນຄັ້ງນີ້, ໂດຍສະເພາະແມ່ນຄືພວກເຮົາໄດ້ຮັບຊາບນຳກັນ, ການປັບປຸງລັດຖະທຳມະນູນຄັ້ງນີ້ແມ່ນເພື່ອຢາກເຮັດໃຫ້ລະບົບອຳນາດລັດມີປະສິດທິພາບສູງ, ສ້າງບາດລ້ຽວໃໝ່ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງຊັ້ນ ຂ້າພະເຈົ້າຢາກຂໍປະກອບຄຳເຫັນຕາມການເຈາະຈີ້ມຂອງປະທານ. ອັນທີໜຶ່ງນີ້ແມ່ນຂ້າພະເຈົ້າຢາກມີຄຳເຫັນຢູ່ໃນຄຳນຳນີ້. ໃນຄຳນຳນີ້ ຂ້າພະເຈົ້າ ໃນວັກທີໜຶ່ງນີ້ ຂ້າພະເຈົ້າເອກະພາບ ໂດຍສະເພາະແມ່ນນັບແຕ່ການຂຽນເລີ່ມຕົ້ນ ນັບແຕ່ເປັນເວລາຫຼາຍພັນປີມາແລ້ວ ປະຊາຊົນລາວບັນດາເຜົ່າໄດ້ດຳລົງຄົງຕົວ ແລະ ຂະຫຍາຍຕົວຢູ່ບົນດິນແດນອັນແສນຮັກແຫ່ງນີ້. ຂ້າພະເຈົ້າຊົມເຊີຍຫຼາຍຄະນະຮັບຜິດຊອບລະດັບຊາດ ທີ່ໄດ້ໃຊ້ຄຳສັບວ່າດຳລົງຄົງຕົວ. ອັນນີ້ມັນກວມລວມໝົດ ທັງດຳລົງຊີວິດ ເຖິງໄດ້ເຮັດໃຫ້ຄົງຢູ່ ຮັກສາຢູ່ໃຫ້ໝັ້ນຄົງ. ອັນນີ້ແມ່ນກວມລວມທີ່ສຸດ, ຂ້າພະເຈົ້າສະໜັບສະໜູນ. ແຕ່ວ່າເພື່ອຢາກໃຫ້ມັນຊັດເຈນຂຶ້ນ ຄັກຂຶ້ນກວ່ານີ້ນີ້ ຂ້າພະເຈົ້າມາເຫັນຢູ່ໃນປະໂຫຍກຕໍ່ລົງມາ, ເລີ່ມແຕ່ກາງສະຕະວັດທີ 14 ເປັນຕົ້ນມາ, ບັນພະບຸລຸດຂອງພວກເຮົາ, ໂດຍສະເພາະເຈົ້າຟ້າງຸ່ມ ໄດ້ພາປະຊາຊົນເຮົາກໍ່ຕັ້ງ ແລະ ສ້າງປະເທດລາວລ້ານຊ້າງໃຫ້ເປັນເອກະພາບ ແລະ ຈະເລີນຮຸ່ງເຮືອງ. ໂຕນີ້ນີ້ ຂ້າພະເຈົ້າຢາກຕັ້ງຂຶ້ນເພື່ອໃຫ້ທາງຄະນະຮັບຜິດຊອບລະດັບຊາດໄດ້ພິຈາລະນາຕື່ມ, ເພາະວ່າການກໍ່ຕັ້ງ ແລະ ສ້າງນີ້ ຄວາມໝາຍຢາກຄ້າຍຄຽງກັນ, ຢາກຄ້າຍຄຽງກັນ. ຂ້າພະເຈົ້າສະເໜີວ່າ ກໍ່ຕັ້ງນີ້ກໍໝາຍຄວາມວ່າ ຈັດຕັ້ງຂຶ້ນ ລິເລີ່ມຕັ້ງຂຶ້ນ, ສ້າງນີ້ກໍແມ່ນເຮັດໃຫ້ມີຂຶ້ນ, ກໍ່ແປງຂຶ້ນ. ອັນນີ້ມັນຢາກຄ້າຍຄືກັນ ແລະ ເພື່ອໃຫ້ມັນສອດຄ່ອງກັບຄຳສັບຢູ່ເບື້ອງຫຼັງ ສ້າງປະເທດລາວລ້ານຊ້າງເປັນເອກະພາບ. ຄຳວ່າເປັນເອກະພາບ ໝາຍຄວາມວ່າຄວາມເປັນອັນໜຶ່ງອັນດຽວ, ຄວາມສອດຄ່ອງກົມກຽວກັນ ແລະ ຕາມໄດ້ຮັບຮູ້ທາງດ້ານປະຫວັດສາດຂອງເຈົ້າຟ້າງຸ່ມນີ້ ກ່ອນຊິຕັ້ງປະເທດລາວລ້ານຊ້າງນີ້ ເພິ່ນໄດ້ເຕົ້າໂຮມເອົາກົກເຫຼົ່າຕ່າງໆ ຫົວເມືອງນ້ອຍຕ່າງໆເຂົ້າກັນ. ຈັ່ງຊັ້ນ ຂ້າພະເຈົ້າວ່າປ່ຽນແທນໄດ້ບໍ່? ເອົາກໍ່ຕັ້ງນີ້ປ່ຽນໃສ່ວ່າທ້ອນໂຮມ ແລະ ສ້າງ. ອັນນີ້ຂ້າພະເຈົ້າຄິດວ່າມັນຊິເໝາະສົມ, ເພາະວ່າປະຫວັດສາດກໍຢັ້ງຢືນ ເພື່ອໃຫ້ມັນສອດຄ່ອງກັບຄຳສັບທີ່ໃຊ້ຢູ່ທ້າຍວ່າເປັນເອກະພາບ, ໝາຍຄວາມວ່າເປັນອັນໜຶ່ງອັນດຽວ. ອັນນີ້ຂ້າພະເຈົ້າຢາກສະເໜີໃຫ້ທາງຄະນະຮັບຜິດຊອບລະດັບຊາດໄດ້ພິຈາລະນາຕື່ມໂຕນີ້. ອັນທີສອງ ມາດຕາ 11 ຕາມການເຈາະຈີ້ມຂອງປະທານນີ້ ຂ້າພະເຈົ້າສະໜັບສະໜູນໃນມາດຕາ 11 ນີ້ ເພາະວ່າໄດ້ຂຽນໃນສອງວັກ, ວັກທີໜຶ່ງວ່າ ຜືນແຜ່ນດິນອັນຄົບຖ້ວນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນສິ່ງທີ່ແສນຮັກ ແລະ ຫວງແຫນ ເຊິ່ງບໍ່ມີໃຜລ່ວງລ້ຳໄດ້. ອັນນີ້ແມ່ນຊັດເຈນທີ່ສຸດ. ວັກທີສອງວ່າ ທຸກການກະທຳທີ່ເປັນການຕ້ານ ອັນນີ້ກໍແມ່ນຊັດເຈນ, ຂ້າພະເຈົ້າສະໜັບສະໜູນທີ່ສຸດ. ແລະ ອັນທີສາມທີ່ຂ້າພະເຈົ້າຢາກມີຄຳເຫັນ ຈຸດທີສາມນີ້ ແມ່ນຢູ່ໃນມາດຕາ 77. ມາດຕາ 77 ນີ້ ຂ້າພະເຈົ້າໄດ້ເບິ່ງຢູ່ໃນວັກທີສອງ, ວັກທີສອງຂຽນວ່າ ສະພາປະຊາຊົນທ້ອງຖິ່ນສ້າງຕັ້ງຂຶ້ນຕາມຂັ້ນຂອງການປົກຄອງທ້ອງຖິ່ນ ເຊິ່ງປະກອບດ້ວຍສະພາປະຊາຊົນຂັ້ນແຂວງ, ຂັ້ນເມືອງ ແລະ ຂັ້ນຕາແສງ. ສຳລັບສະພາປະຊາຊົນຂັ້ນເມືອງ ແລະ ຂັ້ນຕາແສງ ອາດສ້າງຕັ້ງຂຶ້ນຕາມການຕົກລົງຂອງສະພາແຫ່ງຊາດ. ອັນນີ້ຂ້າພະເຈົ້າຢາກສັບສົນໜ້ອຍໜຶ່ງ, ສັບສົນບ່ອນວ່າ ໃນເມື່ອກ່ອນເຮົາມີສະພາປະຊາຊົນແຂວງເນາະ, ມັນລະຫວ່າງສະພາແຫ່ງຊາດ ອາດຈະສ້າງຕັ້ງຂຶ້ນຈາກສະພາແຫ່ງຊາດຕົກລົງ ຫຼື ສະພາປະຊາຊົນທ້ອງຖິ່ນ, ສະພາປະຊາຊົນແຂວງ. ອັນນີ້ຂ້າພະເຈົ້າວ່າຍັງບໍ່ທັນແຈ້ງປານໃດ, ຢາກໃຫ້ທາງຄະນະຮັບຜິດຊອບລະດັບຊາດໄດ້ພິຈາລະນາເບິ່ງຕື່ມ. ຕາມຂ້າພະເຈົ້າໄດ້ຄົ້ນຄວ້າເບິ່ງນີ້ ຄຳວ່າອາດນີ້ນະ ອາດຊື່ໆນີ້ກໍຍັງຍາກ ບໍ່ເຂົ້າໃຈ. ອາດຈະ ອາດຈະນີ້ຍັງເວົ້າເຖິງຄວາມເປັນໄປໄດ້ຢູ່ໃນລະດັບ 20 ຫາ 40 ເປີເຊັນນະ. ຄັນວ່າໜ້າຈະນີ້ ຄວາມເປັນໄປໄດ້ຢູ່ໃນ 60 ຫາ 70 ເປີເຊັນ. ຖ້າວ່າຄົງຈະນີ້ ມີຄວາມເປັນໄປໄດ້ 90 ຫາ 100 ເປີເຊັນ. ຈັ່ງຊັ້ນ ຊິແມ່ນໃຜແທ້ເປັນຜູ້ ອອກຂໍ້ຕົກລົງສ້າງຕັ້ງ ຊິແມ່ນສະພາແຫ່ງຊາດ ຫຼື ສະພາປະຊາຊົນແຂວງ. ອັນນີ້ມັນບໍ່ຈາບໍ່ແຈ້ງ, ຂ້າພະເຈົ້າຢາກໃຫ້ພິຈາລະນາເບິ່ງ, ອາດໃຊ້ຄຳສັບອື່ນ ຫຼືວ່າເວົ້າແຈ້ງໄປເລີຍວ່າແມ່ນໃຜເປັນຜູ້ສ້າງຕັ້ງ ອອກຂໍ້ຕົກລົງສ້າງຕັ້ງ. ອັນນີ້ຂ້າພະເຈົ້າຢາກຂໍຝາກທັງຄະນະຮັບຜິດຊອບລະດັບຊາດໃນການປັບປຸງລັດຖະທຳມະນູນນີ້. ສຳລັບຂ້າພະເຈົ້າແລ້ວແມ່ນພ້ອມແລ້ວທີ່ຈະສະໜັບສະໜູນ ແລະ ລົງຄະແນນສຽງຮັບຮອງສຳລັບອັນຮ່າງລັດຖະທຳມະນູນສະບັບປີ 2025 ນີ້.